ແນວ ມື້ນີ້ກໍເລີຍວ່າມີໂອກາດກໍມາທ່ຽວວັດພະທາດກູ່ເນາະ ຄິດວ່າຢາກມາແຕ່ເຫິງນະ ແຕ່ວ່າຄືບຸນຊິບໍ່ຮອດເນາະ ຊ່ວງກ່ອນເນາະ ຊ່ວງນີ້ບຸນຮອດແລ້ວ ຊ່ວງນີ້ນະ ຈັ່ງໄດ້ມານະ. ໄປເລາະເບິ່ງອີກ ເລາະເບິ່ງ ຂໍອະນຸຍາດເດີເນາະ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສາຍຄຳແຊນແນວ ພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວຊິພາພີ່ນ້ອງເອັຟຊີຝັ່ງໄທຝັ່ງລາວເນາະ ມາເບິ່ງສະຖານທີ່ ເປັນວັດເນາະພີ່ນ້ອງເນາະ ເປັນວັດເກົ່າແກ່ທີ່ວ່າຄົນນັບຖືນະພີ່ນ້ອງ ຂອງເມືອງຈຳພອນ ແຂວງສະຫວັນນະເຂດເຮົາ ນັ້ນກໍຄືວັດພະທາດກູ່ພີ່ນ້ອງ. ວັດພະທາດກູ່ ຂວັນໃຈຂອງຊາວບ້ານຊາວເມືອງຂອງເຂດເມືອງຈຳພອນເຮົາພີ່ນ້ອງ. ເປັນວັດທີ່ວ່າສວຍສົດງົດງາມພີ່ນ້ອງ ມີປູລິຍະສະຖານທີ່ວ່າເຄົາລົບນັບຖືພີ່ນ້ອງ ສວຍສົດງົດງາມພີ່ນ້ອງເອີຍ. ກ່ອນຊິເຂົ້າໄປຮັບຊົມກໍຝາກພີ່ນ້ອງກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ ຝາກກົດຕິດຕາມຊ່ອງຢູທູບໃຫ້ແດ່ເດີພີ່ນ້ອງເດີ. ໄປພີ່ນ້ອງໄປ ວ່າຊິສວຍສົດງົດງາມເທົ່າໃດ ເຂົ້າໄປເບິ່ງຂ້າງໃນນຳກັນພີ່ນ້ອງ. ບ່າວສາຍຄຳແຊນແນວຊິພາທ່ຽວເບິ່ງພີ່ນ້ອງມື້ນີ້. ໄປໆ ພີ່ນ້ອງໄປ. ເດ້ພີ່ນ້ອງ ງາມພີ່ນ້ອງເອີຍ. ມາຖ່າຍຈັບກ້ອງຫັ້ນນີ້ແມ ຈັບກ້ອງໃຫ້ເຮົາຖ່າຍເອົານຳບ່າວນີ້ ຖ່າຍເອົາ ຈັບເດີ ຈັບຢູ່ສັ່ນເລີຍເດີ. ໄປພີ່ນ້ອງໄປ ທາງບ່າວສາຍຄຳແຊນແນວຊິມາບັດນີ້ພີ່ນ້ອງເອີຍ. ມາພາພີ່ນ້ອງມາທ່ຽວເນາະ ມາເລາະເບິ່ງທາດກູ່ ອັນນີ້ເປັນທີ່ພະອົງທ່ານເນາະ. ເພາະວ່ານ້ອງຜູ້ໃດເຂົ້າມາເຫັນຄລິບກໍຢາກມາເຮັດບຸນເຮັດທານກໍໄດ້ພີ່ນ້ອງເອີຍ. ມີບ່ອນຂໍພອນນຳພະອົງທ່ານ ມີຄົບໝົດພີ່ນ້ອງ ມີຄົບໝົດ ສະຖານທີ່ສັກສິດເນາະ. ນີ້ກໍຊິເປັນອົງທ່ານເນາະ. ນີ້ພີ່ນ້ອງ ຖ່າຍຢູ່ທາງໃກ້ລາວ ນີ້ພີ່ນ້ອງ ຂໍອະນຸຍາດເດີພະອົງທ່ານເດີ ມາຖ່າຍຊ່ອງຢູທູບ ຂ້ານ້ອຍກໍໄດ້ເນາະ. ເລາະມາພີ້ ເລາະມາພີ້ ເລາະມາ ເລາະພີ້ ໄປ ບໍ່ໃຫ້ຖ່າຍໃກ້ກໍໄດ້ ໃຫ້ເຫັນກະໂຕກັບຫົວນີ້ນະ ນີ້ພີ່ນ້ອງ. ປ້າໂທ້ ຫີນຫຍັງຫັ້ນນະ? ນຳມາ ນຳມາ ພີ່ນ້ອງ ນຳມາ ຊິພາມາເບິ່ງເນາະ. ຢືນຢູ່ຫັ້ນແຫຼະ. ອັນນີ້ກໍຊິເປັນສະຖານທີ່ສັກສິດພີ່ນ້ອງ ເອີ້ນວ່າປູລິຍະສະຖານເນາະ ຂອງບູຮານເກົ່າແກ່ຕັ້ງແຕ່ຫຼາຍສະຕະວັດແລ້ວພີ່ນ້ອງ ທີ່ເພິ່ນມາສ້າງໄວ້ນະ ປະມານນີ້ນະ. ທາງບ່າວສາຍຄຳແຊນແນວກໍບໍ່ຮູ້ນະພີ່ນ້ອງ. ມີແຕ່ຫີນກ້ອນໃຫຍ່ເດ້ພີ່ນ້ອງເອີຍ ລຽບເລີຍເດ້ເນາະ. ອັນທີ່ສ້າງນີ້ປະມານພ້ອມກັບວັດພູບໍ່ພີ່ນ້ອງ ຫຼືວ່າວັດພະທາດໂພນ. ອັນນີ້ຖ້າວ່າຂ້ານ້ອຍເວົ້າຜິດກໍຂໍໂທດເດີຄຸນພະຄຸນເຈົ້າ ເພາະວ່າບໍ່ຮູ້ນະ ສັນນິຖານເອົານະພີ່ນ້ອງ. ໄປ ພາເລາະເບິ່ງພີ່ນ້ອງ ມີແຕ່ຫີນກ້ອນໃຫຍ່ເດີພີ່ນ້ອງ ລຽບແທ້ເນາະ ສ່ຳເອົາຫີນເຈ້ຍມາເຈ້ຍເນາະ. ຫີນໃຫຍ່ເນາະ ແຕ່ວ່າເປັນຫີນອັນນັ້ນນະພີ່ນ້ອງ ຈັກເອົາຫຍັງເຈ້ຍເນາະ ເປັນຫີນນ້ຳໜໍ່ນະ ບໍ່ໃຫ້ຢຽບເດີ ເປັນຫີນນ້ຳໜໍ່. ນີ້ ງາມເດ້ພີ່ນ້ອງເອີຍ ສ່ຳເຈ້ຍ ຜູ້ຊ້ອນກັນເວລີເວລີ ບໍ່ໄດ້ແມ່ນເຈ້ຍ ບໍລິເວນແຖວນີ້ພີ່ນ້ອງເອີຍ ນີ້ ໃຫ້ເບິ່ງ ເຫັນຄັກຢູ່ບໍ່? ເລາະມາພີ້ ເລາະມາພີ້. ເບິ່ງເນາະ ເພິ່ນກໍໄດ້ຂໍພອນເພິ່ນເນາະ. ທູບມີຢູ່ບໍ່ ທູບ? ຖ້າວ່າໃຜມີໂອກາດກໍມາໄດ້ພີ່ນ້ອງເອີຍ ມາທ່ຽວມາຫຍັງເນາະ ຢາກມາເຮັດບຸນເຮັດຫຍັງກໍໄດ້ພີ່ນ້ອງເອີຍ. ໂອ້ຍ ຖ່າຍເອົານຳລາວ ຖ່າຍໃກ້ບໍ່ ຫຼາຍ ມີຄວາມໝາຍ ຖ່າຍເນາະ ປະມານນັ້ນ ຍົກເຂົ້າ ຍົກເຂົ້າເບິ່ງ ພີ່ນ້ອງ ເປັນສະຖານທີ່ພີ່ນ້ອງເອີຍ ນີ້ພີ່ນ້ອງ ຖ້າວ່າມີໂອກາດກໍມາໄດ້ພີ່ນ້ອງ ມາເຮັດບຸນເຮັດຫຍັງກໍໄດ້ພີ່ນ້ອງເອີຍ. ມາເຮັດບຸນເຮັດຫຍັງກໍໄດ້ເດີພີ່ນ້ອງ ຖ້າວ່າມີໂອກາດນະພີ່ນ້ອງ ມີໂອກາດມາເຮັດບຸນເຮັດຫຍັງກໍໄດ້ເນາະ. ຂໍອະນຸຍາດເດີຄູບາອາຈານເດີ ເຈົ້າ ມື້ນີ້ທາງນ້ອຍກໍມາຂໍອະນຸຍາດຖ່າຍຊ່ອງຢູທູບເນາະ ຖ່າຍຊ່ອງຢູທູບນຳອັນນັ້ນນະພີ່ນ້ອງ ນຳທາງຕະ ຕະລີເພິ່ນແຫຼະເນາະ ເພິ່ນວ່າຂາຍໄດ້ນະ ຂ້ານ້ອຍກໍຢາກອັນມາອອກຊ່ອງນະ ເອົາອອກຊ່ອງ ເອົາອອກຊ່ອງ ແບບວ່າ ຖ້າວ່າອັນຜູ້ໃດເຫັນຄລິບ ເຫັນອັນຊ່ອງຢູທູບບ່າວສາຍຄຳ Channel ກໍຢາກໃຫ້ອັນມາແລະ ມາທ່ຽວມາຊົມ ມາອັນສົມທຶນສ້າງວັດພະທາດກູ່ແຮ່ງດີເນາະ ຄວາມຫວັງຂ້ານ້ອຍຫັ້ນນະ ຖ້າວ່າໃຜເລືອກເຫັນອັນຊ່ອງຢູທູບຫັ້ນນະ ກະມາໄດ້ເນາະ ຖ້າວ່າຕິດຕໍ່ ຖ້າວ່າມາຢ້ານມາບໍ່ຖືກ ມາອັນຜິດ ກະຕິດຕໍ່ມາທາງຊ່ອງຢູທູບບ່າວສາຍຄຳ Channel ກໍໄດ້ເນາະ FC ທາງໄທທາງລາວເນາະ ບ່າວສາຍຄຳ Channel ຍິນດີທີ່ຊິພາມາເນາະ ຖ້າວ່າຢາກມາອັນສ້າງຫ້ອງນ້ຳບໍ່ ມາເຮັດ ມາບູລະນະເນາະ ມາສ້າງບຸນທຳທານຢູ່ທີ່ວັດພະທາດກູ່ນີ້ກະຂໍໂມທະນານຳເນາະ ແຕ່ວ່າຂໍໃຫ້ມາທາງທີ່ດີເດີພີ່ນ້ອງເດີ ມາໃນທາງທີ່ດີ ມາແບບ ມາໃຫ້ຈິດໃຈແບບບໍລິສຸດນະ ບໍ່ໃຫ້ມາແບບຄິດຮ້າຍນະ ມາແບບຢາກມາເຮັດບຸນບໍ່ ຖືວ່າຄັນບໍ່ຢາກມາເຮັດບຸນກໍມາທ່ຽວຊົມເນາະ ກໍໄດ້ນະ ແຕ່ວ່າຂໍໃຫ້ມາໃນທາງທີ່ດີເດີພີ່ນ້ອງ FC ຂອງບ່າວສາຍຄຳ Channel ມື້ນີ້ກໍເລີຍວ່າມີໂອກາດກໍມາທ່ຽວວັດພະທາດກູ່ເນາະ ຄິດວ່າຢາກມາແຕ່ເຫິງນະ ແຕ່ວ່າອັນຄືບຸນຊິບໍ່ຮອດເນາະ ຊ່ວງກ່ອນເນາະ ຊ່ວງນີ້ບຸນຮອດແລ້ວ ຊ່ວງນີ້ນະ ຈັ່ງໄດ້ມານະ. ໄປເລາະເບິ່ງອີກ ເລາະເບິ່ງ ຂໍອະນຸຍາດເດີ ນ້ອຍກໍຍັງບໍ່ໄດ້ເຄີຍມາຈັກເທື່ອ ໃນຊ່ອງຢູທູບບ່າວສາຍຄຳ Channel ເລີຍວ່າມາຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ເປັນສະຖານທີ່ສວຍສົດງາມພີ່ນ້ອງເອີຍ ງາມແຮງເດ້ເນາະ ງາມແຮງພີ່ນ້ອງເອີຍ ສະຖານທີ່ເນາະ ສະຖານທີ່ພະທາດກູ່ເນາະ ມາຮອດໃສລະ ເດ້ພີ່ນ້ອງ ກໍເປັນລິບໆ ລິບໆເນາະ ແມ່ນ ເດ້ພີ່ນ້ອງເອີຍ ສ້າງບຸນທຳທານນຳເນາະ ຢາກມາອັນບູລະນະ ຢາກມາອັນເຮັດບຸນເຮັດທານຢູ່ທີ່ວັດພະທາດກູ່ ເມືອງຈຳພອນເຮົານີ້ກະ ຂໍເຊີນເດີພີ່ນ້ອງເດີ ຂໍເຊີນພີ່ນ້ອງ FC ຝັ່ງໄທຝັ່ງລາວທີ່ວ່າເລື່ອນເຫັນເນາະ ຢາກມາບູລະນະ ຢາກມາສ້າງສາພັດທະນາໃຫ້ຈະເລີນຮຸ່ງເຮືອງຂຶ້ນກະ ຂໍເຊີນເດີພີ່ນ້ອງເດີ ມື້